ນີ້ ພໍໄດ້ປີ້ງກັນເລີຍພີ່ນ້ອງເອີຍ. ນີ້ ມີທັງກະປູຂີ້ເຫຼັກທັງນັ້ນ. ນີ້ ປາ ເບິ່ງ ພະຍາຍາມທາງອື່ນອີກພີ່ນ້ອງເອີຍ. ສະບາຍດີເດີທຸກຄົນເດີ. ມື້ນີ້ກະຊິພາມາເຊີມອງເນາະ, ມື້ນີ້ມາເຊີມອງ ພໍມີຊຸດເຊີມອງ ເຊີມອງຢູ່ໂຮຍເນາະ. ໂອ້ ກຸ້ງພີ່ນ້ອງເອີຍ ກຸ້ງ. ເຮົາຍັງຂ້າມນ້ຳໄປຕອນນັ້ນກ່ອນ. ວ້າຍ ເປັນ ເປັນເນາະ. ເຢັນ ເຢັນ ເຢັນ. ຢ້ານແຕ່ປະຫຼາດມື່ນພີ່ນ້ອງເອີຍ. ໂອ້ຍ ໂອ້ຍ ຮະ ຢູ່ຫາກິນແຖວບ້ານນອກບ້ານນາພີ່ນ້ອງເອີຍ ແນວນີ້ແຫຼະເນາະ. ຫາເຊີແຫເຊີມອງ ດົນແລ້ວເນາະ ບໍ່ໄດ້ລົງຄລິບ ເຫັນແລ້ວນີ້ພຸ້ນລະ ບໍ່ໄດ້ລົງຄລິບນະ ກໍກ່ຽວກັບມັນມອງນີ້ນະ. ກໍມາເລີ່ມລົງອີກ ເພາະວ່າກໍມາເຊີນະ. ຝາກທຸກຄົນແດ່ເດີເນາະ ຜູ້ໃດເຂົ້າມາເບິ່ງກໍຢ່າລືມເນາະ ກົດຕິດຕາມຊ່ອຍແດ່ເນາະ ແລ້ວກໍພະຍາຍາມເນາະ ເບິ່ງຄລິບນີ້ໃຫ້ຈົບເນາະ ອັບເດດນຳກັນວ່າມັນໄດ້ຢູ່ບໍ່ ຫຼືແນວເລີ ແຕ່ລະມື້ຫັ້ນນະ ຊິພະຍາຍາມເນາະ ພະຍາຍາມເອົາລົງ. ກ່ອນຊິລົງກໍໄດ້ຖ່າຍເຄື່ອງກ່ອນນີ້ເນາະ ມຶງເພລົງ ນ້ຳເລິກພີ່ນ້ອງເອີຍ ເລິກແລ້ວຕື່ນກໍລົງແລ້ວເນາະ. ອັນນີ້ບັງເຂົາທັບເນາະ. ຫາບ່ອນຕັ້ງກ້ອງກ່ອນເດີພີ່ນ້ອງເດີ. ໂອ້ຍ ກ້ອງກໍບໍ່ມີຜູ້ຖ່າຍໃຫ້ເດີພີ່ນ້ອງເດີ ເຮັດເອງ ຖ່າຍເອງ ເອົາລົງເອງເນາະ. ນັ້ນເລີຍກໍຝາກຕິດຕາມຊ່ອງໄວ້ແດ່ເດີເນາະ ຜູ້ໃດເຂົ້າມາເຫັນກໍໄດ້ ຝາກຕິດຕາມຊ່ອງສີແລຄີບອດໃຫ້ຊ່ອຍແດ່ ເພາະວ່າບາງເທື່ອກໍຊິເປັນຄລິບໃນແນວຄີບອດເນາະ ແຕ່ວ່າຊ່ວງນີ້ນະ ຍັງບໍ່ມີງານ ກໍເລີຍວ່າ ຫາຢູ່ຫາກິນຕາມຫ້ວຍຕາມຮ່ອງນີ້ລະ ບ້ານເຮົາເນາະ ພໍໄດ້ຢູ່ໄດ້ກິນ ຫາໄປເນາະ. ອ່ະ ບັດນີ້ມາເບິ່ງນຳກັນກ່ອນ ລົງນີ້ເລີຍພີ່ນ້ອງ ຖ່າຍເຄື່ອງກ່ອນບັດນີ້ ປ່ຽນເຄື່ອງກ່ອນ ໄດ້ແນ່ເນາະ ບໍ່ປ່ຽນເຄື່ອງເປະ ເປະມື້ໜາວເດ້ ບໍ່ໄດ້ແນ່ເນາະ. ຍັດຕັ້ງກ້ອງໄວ້ກ່ອນເນາະ ເດ້ ບ່ອນເຮົາລົງເຊີພຸ້ນລະເນາະພີ່ນ້ອງເອີຍ ວັງເຢມພີ່ນ້ອງ ວັງເຢມ. ເຢັນ. ໃສ່ດັງໃໝ່ຕໍ່ບາດນີ້ພີ່ນ້ອງເອີຍ. ຄ່ຳແລ້ວພີ່ນ້ອງເອີຍ ເຊີຕອນຄ່ຳເດີພີ່ນ້ອງເດີ ເຊີຕອນຄ່ຳ ແລ້ວມື້ອື່ນເຊົ້າມາຢາມ ເຊີປະໄວ້ຫັ້ນນະ ມື້ເຊົ້າແລ້ວມາຢາມຕອນເຊົ້າໆຫັ້ນນະ ເພາະວ່າຄລິບນີ້ກະເຍີະຍາວໄດ້ໜ້ອຍໜຶ່ງເດີພີ່ນ້ອງເດີ ເພາະວ່າຊິໄດ້ເຮີເບິ່ງຕັ້ງແຕ່ຕອນເຊີເນາະ ເຮີເບິ່ງຕັ້ງແຕ່ຕອນເຊີ ເຊີແລ້ວ ບ່ອນໂຊຄັກແທ້ວ່າ ເຊີແລ້ວກະມື້ອື່ນກະເຊົ້າກະມາຢາມເນາະ ເພາະວ່າຊິຂໍອະນຸຍາດຕັດຕໍ່ເຊີເອົາເດີ ເພາະເຮີມັນສັ້ນເຕີບເນາະ ເຮີມັນສັ້ນແດ່ ມັນຊິເອົາໝົດນີ້ ໂອ້ຍ ຍາວແຮງ ເບິ່ງກະຜູ້ເບິ່ງກະພໍດີເບີເນາະ. ກູກໍ ເຊີ ຫາເຊີແບບງ່າຍໆເນາະພີ່ນ້ອງເນາະ ເຊີແຖວນັ້ນນີ້ແຫຼະພີ່ນ້ອງເອີຍເດ້ ເຊີໄປແບບນີ້ແຫຼະ ເລາະແຄມຝັ່ງແຄມອັນນີ້ໄປນີ້ແຫຼະ ເຊີໄປເນາະ. ເຊົ້າບໍ່ໄດ້ມາຢາມ ຂໍອະນຸຍາດຕັ້ງກ້ອງເດີ. ນີ້ ເບິ່ງບ່ອນຂ້ອຍເຊີເນາະ. ເຊີຕັດວັງນີ້ເຊີບໍ່ໄດ້ເນາະ ເຊີຕັດວັງໄປເລີຍ ຢ້ານຄວາຍຜ່າພີ່ນ້ອງເອີຍ ຕົວນີ້ເປັນວັງຕື່ນ. ເກຍຍະໄປນີ້ກະມັດເໜືອວະ. ນີ້ແຫຼະ ໂອ້ຍ ພໍຮອດຍາມເຊົ້າແລ້ວພີ່ນ້ອງເອີຍ ມາຢາມເດ້ ບັດນີ້ໄດ້ມາຢາມມອງ. ໂອ້ຍ ພີ້ລະ ຢູ່ຫ້ອງພີ້ລະ ຄືເກົ່າແຫຼະນະພີ່ນ້ອງເອີຍ ເນາະ. ເດ້ ຢູ່ໂຮຍ ບັງເຢມ ບັງເຢມ ພີ່ນ້ອງ ບັງເຢມ ບັງໜ້ານາບ່າວເຮົາເອງດອກ ບໍ່ແມ່ນໜ້າຜູ້ອື່ນດອກ. ເດີ ຂີ້ງົວລົງນ້ຳເດ້ ໜາວກໍໜາວ. ຟັງເບິ່ງເນາະ ດຶງເບິ່ງ ມັນຊິບໍ່ຮ້ອງສະຫຼາມ ຄັນບໍ່ຮ້ອງສະຫຼາມແມ່ນບໍ່ໄດ້ລົງ ພີ່ນ້ອງເອີຍ. ດຶງສັກເຂົ້າມາເລີຍ ຄັນດຶງມາຮ້ອງສະຫຼາມແລ້ວ ໂອ້ຍ ອຸກໂລດ ແກ້ເຄິງລົງກະແທກ. ວ່າ ປັກໄວ້ຢູ່ໃສວ່າມອງວັນນີ້ ບໍ່ ຍັງບໍ່ຫຼຸດໄປ ຍັງຢູ່ ພີ່ນ້ອງ. ເບິ່ງນຳກັນເດີ ມານຫຼືບໍ່ມານ ລຸ້ນເບິ່ງນຳກັນ ເປັນແນວເລີ. ເບິ່ງທາງເດີ ເບິ່ງທາງນີ້ເນາະ. ໂອ້ ທາງນີ້ແຈ້ງ ແຕ່ວ່າບໍ່ເຫັນມອງ ມອງມັນຊິຢູ່ທາງນີ້. ມາເບິ່ງທາງພີ້ເດີ. ຂໍອະນຸຍາດຕັ້ງກ້ອງເດີ. ອ້າວ ມາເບິ່ງນຳກັນພີ່ນ້ອງ ຖືກຫຼືບໍ່ຖືກ ໝານຫຼືບໍ່ໝານ. ໂອ້ ອຸກຢູ່ນີ້ກໍໄດ້. ເບິ່ງກະປືນເລັດ ວ້າ. ຢ້ານບໍ່ວິດເດີ. ອ້າວ ເສັດ ນີ້ໄດ້ລົງແທ້ໆ ຫ້ອງສາມບາດນີ້ ຫາກູ ໄດ້ລົງອີ່ຫຼີ. ເຢັນ ຮຶບ ເຢັນເລີຍ. ເດ້ ພໍໄດ້ປີ້ງຢູ່ເດ້ພີ່ນ້ອງເອີຍ. ເດ້ ມີທັງກະປູຂີ້ເຫຼັກທັງນັ້ນ. ໃສ່ເຄື່ອງກ່ອນ ກໍໄດ້ດັງໜຶ່ງ. ໂອ້ ຮ້ອງຊ້ຳ ໄດ້ລົງໄປປົດ ເຍີະຍາວເດີ ຄລິບນີ້ພີ່ນ້ອງ ຄລິບນີ້ເຍີະຍາວເດ້ເນາະ ແຕ່ກະພະຍາຍາມເນາະ ຕິດຕາມເບິ່ງນຳກັນເນາະ. ໂອ້ ເປັນຕາມີປາເດ້. ອໍ ລົງໄປເຕະໄມ້ພີ່ນ້ອງເອີຍ ມັນຢູ່ນ້ຳເນາະ ບໍ່ເຫັນ ຍ່າງໄປເຕະໄມ້ເຈັບ ບໍ່ເລີດອກໜ້ອຍໜຶ່ງ. ບາດນີ້ເຮົາໄປຢາມດັງຕໍ່ໄປເດີພີ່ນ້ອງເດີ. ເອົາ ຜູ້ໃດເຂົ້າມາເຫັນກໍຢ່າລືມເນາະ ກົດຕິດຕາມຊ່ອງຊີແລຄີບອດໃນຊອຍແດ່ເດີເນາະ ເພື່ອເປັນກຳລັງໃຈກັບຂ້າພະເຈົ້າຜູ້ເຮັດຄລິບ ແລ້ວກະເພື່ອບໍ່ໃຫ້ພາດໃນຄລິບຕໍ່ໄປນະ ເວລາຂ້ອຍລົງນະເນາະ. ອັນນີ້ນະມາຢາມມອງ ອັນນີ້ນະ ບໍ່ແມ່ນຫຼິ້ນຄີບອດດອກ ບໍ່ແມ່ນສອນຄີບອດອີກເນາະ ມາຢາມມອງ ເພາະວ່າ ຂ້ອຍເຊື່ອວ່າຕັ້ງແຕ່ຕອນຄ່ຳວານນີ້ລະ ມື້ນີ້ມື້ເຊົ້າກໍເລີຍມາຢາມເອົາ. ສ່ວນຫຼາຍກໍບໍ່ໄດ້ລົງເນາະ ດຶງມາມື້ເຊົ້າບໍ່ໄດ້ລົງເນາະ ນ້ຳມັນເຢັນ ອາກາດມັນເຢັນດຽວນີ້ນະ ອາກາດມັນເຢັນ ສ່ວນຫຼາຍກໍບໍ່ໄດ້ລົງ ແຕ່ວ່າມື້ນີ້ຈຳເປັນໄດ້ລົງ ເພາະວ່າມອງຮ້ອງ ຮ້ອງສະຫຼາມຢູ່ລຸ່ມ. ມອງມັນຮ້ອງສະຫຼາມຢູ່ລຸ່ມ ກໍເລີຍວ່າ ໂອ້ຍ ບໍ່ລົງບໍ່ໄດ້ເນາະ ຈຳເປັນໄດ້ລົງ. ສ່ວນທີ່ເຫຼືອກໍບໍ່ໄດ້ລົງດອກ ໄດ້ລົງກໍມັນແບບນ້ຳຕື້ນໆ ມັກໄປເຊີ ຫາເຊີແບບບ່ອນງ່າຍໆແດ່ນະ. ຕາເວັນຫາກໍຂຶ້ນນະພີ່ນ້ອງເອີຍ ຫາກໍປະໂຫຼຂຶ້ນຕາເວັນກໍໄດ້. ນະ ມຸມນີ້ມັນແຈ້ງແດ່ເນາະ. ເຮົາມາເບິ່ງອີ່ດັງນີ້ພີ່ນ້ອງເອີຍ ບໍ່ໄດ້ລົງນ້ຳດັງນີ້ກະ ຢູ່ເຊີເລາະຝັ່ງໄປຊື່ ແບບວ່າມັນເປັນອັນນ່າ ເປັນຖ້ຳອັນນັ້ນ ມັນເປັນຖ້ຳເປັນເງີບ ດອນນ້ຳເຊາະນະ ມັນເປັນຖ້ຳຢູ່ທາງລຸ່ມນະ ຂ້ອຍກໍເລີຍເຊາະເລາະແຄມອັນນີ້ ເບິ່ງນຳກັນເດີ ໝານຫຼືບໍ່ໝານພີ່ນ້ອງ ເບິ່ງນຳກັນ. ສາມໂຕພີ່ນ້ອງ ໂຕນີ້ ດັງນີ້ໄດ້ສາມໂຕ ຕ້ອງເລັ່ງຢູ່ນະ ໂຕທີສາມນີ້. ໂອ້ຍ ບໍ່ໝານ ບໍ່ໝານ ບໍ່ເລີກດັງ ກະໄຄກວ່າກີ່ນີ້ຢູ່ ກີ່ນີ້ໄດ້ໂຕດຽວ ຫຼັງນີ້ໄດ້ສາມ. ໄປຕໍ່ ໄປຕໍ່ ບາດນີ້ພີ່ນ້ອງ. ມາຮອດນີ້ຮອດກົກ ກົກມະກອກພີ່ນ້ອງ. ພໍດີຂ້ອຍເອົາລົດຈັກມາເດີ ນີ້ລົດຈັກ ມະກອກເຕັມຢູ່ຫັ້ນນະ. ດົກເດີພີ່ນ້ອງເອີຍ ດົກຫຼາຍ ມັນຫຼົ່ນກໍມີຫຼາຍດອກ. ເກັບເອົາ ເກັບເອົາ ເກັບເອົາມື້ເຊື່ອກ້ອຍປາ ເກັບມາເຊື່ອກ້ອຍປາ. ອ້າຍເນາະ. ຫຼັງຈາກປົດປາແລ້ວ ແລ້ວກະມາ ກ້ອຍໄດ້ຢູ່ດອກ. ເຮັດຄົວນີ້ພີ່ນ້ອງ ເຮັດຄົວເຮັດກິນ ຢູ່ເພິ່ນກໍເອງເດີ ຢູ່ຊານ. ຊອຍກ້ອຍ ມື້ນີ້ຊອຍກ້ອຍ ຂັນມະກອກຄັກໆເນາະພີ່ນ້ອງເນາະ. ກະຊາກໃສ່ໄຟຟ້າແຫຼະ. ຢູ່ນາບໍ່ມີໄຟຟ້າ ຊາກໃສ່ເປັນຊາກ. ປູກິນ ເອີ ກະປູກັດນີ້ນະ ມັນເນົ່າ. ເອີ ແລ້ວຈັບຊ່ອຍໆນີ້. ໃຊ່ ມັນກໍມີຂົມແລ້ວວ່າ ບໍ່ ບໍ່ ເອີ ໃສ່ປານີ້ ເອີ ປານີ້ ງາມ ປາເສີມແຕ່ປີເຮົາລູກ ເຂົາວ່າເຍອະນັ້ນ. ເອົ້າ ມີເຫັນປາເສີມ. ປາທູ ປາທູ. ເອົາບໍ່? ເອີ ປາທູກໍໄດ້. ຮະ ຄືດັງແທ້ວະ. ພີ້ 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 ເບິ່ງດູນີ້ ເຈົ້າລ້າງຄັກແລ້ວບໍ່ເຈົ້າຄັບ? ເດ້ໂຕ ໂອ້ຍ ເອົາ ບໍ່ໄດ້ ເອີ ບໍ່ໄດ້ອັນນັ້ນເລີຍບໍ່? ກ່ອນນະ ເຂົ້າອັດໄວ້ປານນີ້. ເອົາໝໍ້ມາເດີ ຕົ້ມນ້ຳ. ໝົດແລ້ວ ຍຳໆນະ. ເອົາໝໍ້ຊ້ຳເດີ ໝໍ້ຂ້າງບໍ່? ໝໍ້ຂ້າງກໍໄດ້ ຕົ້ມນ້ຳເລີຍ ນ້ຳຖ້ວຍໜຶ່ງ. ຕົ້ມໄປບໍ່ໄດ້. ເຮັດນ້ຳສົດ ເຮັດນ້ຳສົດ. ໄດ້. ປີ້ງຢູ່. ເອົາໄປໄວ້ເລີຍ. ເອົາຂີ້ໄກ່ພຸ້ນມາເຊີ ພຸ້ນ ນີ້ນ້ອຍນະເຊີ. ມາກ່ອນຈັ່ງວ່າ ເດີລູກ. ໄດ້ປາໝົກປີ້ງນີ້ແຫຼະ.